ນ້ຳໜັກຕົກ. ໄດ້ຢູ່ລະມັນ. ຜ່ານຢູ່ບໍ່ ພີ່ນ້ອງເອີຍ ເມັ້ນມາແດ່ເດີເນາະ. ເບິ່ງໆ ຫຼໍ່ຢູ່ບໍ່ ເທ່ຢູ່ບໍ່ ຜ່ານ. ອັນນ່າຫຍັງ AI ຊິຈຳບໍ່ໄດ້ບໍ່ ຫຼືຊິຈຳໄດ້ເນາະ. ໂອ້ຍ ສະບາຍດີແດ່ເດັກໆ ສະບາຍດີກ່ອນລູກ. ດຽວ ພາກັນນົມແດ່ລູກ ພາກັນນົມ. ສະບາຍດີ. ສະບາຍດີປ້າລຸງ. ເຈນນີ້ເດ້. ມື້ນີ້ຫຼານນ້ອຍຊິພານ້ອງເຈນຂີ່ໝາກສະໄລເດີນີ້. ໃຊ້ໝາກສະໄລເດີນະ ນີ້ ຄືຫັກປານໃດສະໄລເດີ. ເອົ້າ ຕຶ້ມເລີຍ. ນີ້ ບິວລົມແດ່ລູກ. ສະບາຍດີກ່ອນ ສະບາຍດີກ່ອນ. ທູກ່ອນ ທູກ່ອນລູກ ທູງາມໆລູກ ທູງາມລູກ ຄົນເກັ່ງແມ່. ເກັ່ງໆແດ່ລູກ ເຮັດລົມແດ່ລູກ. ທູກ່ອນ ທູກ່ອນ. ເຈັບເຈື່ອນີ້. ໂອ້ຍ ລົດໃຜນີ້ ລົດໃຜນີ້ ລົດໃຜນີ້? ຕຽງ. ຮະ? ຕຽງ. ພໍ່ຕຽງ. ທູກ່ອນ ໃຫ້ທູກ່ອນ. ບິວບອກນ້ອງທູແດ່ລູກ. ທູ ທູ. ອູ້ ປະ ປະ ປະ. ໄປ ໄປ ໄປ. ເອົາ ເຮັດກວດເກັບໃຫ້ພໍ່ແດ່ລູກ. ເທເດີກະຫັກແລ້ວ ຫຼາຍປີແລ້ວເນາະບິວ. ຈັດໄປ ເອົານ້ຳໃຫ້ພໍ່. ເອົາ ລູກຖິ້ມຫຍັງປານັ້ນ ເອົາມາໃຫ້ພໍ່ ເອົາມາ ໄປ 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 ແກງກິນໄປ. ເອົາ ຈົ່ມໄປຊ່າງນະ ເອົາ ຫາຖ້ວຍບໍ່ ຊິເຫັນຢູ່ບໍ່? ສະບາຍດີປ້າລຸງ. ສະບາຍດີພີ່ນ້ອງ. ສະບາຍດີ. ມາແຕ່ໄປຕູ້ໄປເພາະ ແລ້ວກໍບໍ່ໄດ້ອອກໄປເລີຍ. ໂອ້ ເທີນ ມັນຄ່ຳເດ້. ກັບຂີ້ງົວທາງນີ້ນະ ທາງເປື້ອນຕິ. ມັນຍາກແຫຼະ ກໍຄືມັນຍາມແລ້ງອີ່ຫຍັງຈວດຄາວດຽວ ກໍພໍໄປພໍມາຢູ່ນີ້ ລຳບາກໂພດ. ທໍລະຫົດໂພດພີ່ນ້ອງ ກໍໄດ້ໂອກາດໃຫ້ເຈ້ອ້ວນປ່ຽນໂສມໃຫ້ກ່ອນ. ໂອ້ ຂອບໃຈລູກ ຂອບໃຈລູກລະ. ແມ່ອ້ວນຊິປ່ຽນຊົງຜົມໃຫ້ພີ່ນ້ອງເອີຍ. ຜ້າປິດປາກໄປນຳຫັ້ນນະ. ໃສ່ຜ້າປິດປາກນຳ. ຈົບເລີຍຕິ? ຈົບເລີຍບໍ່? ຈົບເລີຍ ໃສ່ແວ່ນຕາ. ເຮົາກະ FC ກະບໍ່ຕ້ອງຂໍ້ສົງໄສ ບໍ່ຕ້ອງສົງໄສຫຍັງເລີຍ. ໜີຫຍັງມາເລີຍບໍ່? ໜີອັນຫຍັງ ຊື້ ຊື້ມາແລ້ວຜ້າປິດປາກ. ໃສ່ຜ້າປິດປາກ ໃສ່ແວ່ນຕາ ປ່ຽນສີຜົມ ຈົບ. ຈື່ບໍ່ໄດ້ບັດນີ້ ຈັກໄດ້ຊິມັນຊິຈັບສຽງເຈົ້າ ສຽງຊິໄປຈັບບໍ່? ແມ່ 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 ແມ່. ຮັບສຽງເອົາ ເຈົ້າກໍໃຫ້ນ້ອງເມກອັນຫຍັງແປງຮັບສຽງເອົາ. ໄດ້ຢູ່. ເອົາສີນີ້ບໍ່? ເນຍ ຮະ ຖົງມື. ສາວນ້ອຍສາວຫຍັງເຂົາເຈົ້າເປີດຢູ່ໄທນະ ອາຍາທອນເງິນພຸ້ນ. ແນວນັ້ນແຫຼະ. ໄທນ້ອຍໃສ? ເອົາ ບ້ານນ້ອຍນີ້ເນາະ ເຈົ້າ. ຄືເດ້ ເຮືອນອັນທາງອອກໄປນີ້ເດ້. ເວົ້ານະ ໝົກເມຍບຸນນະ. ບໍ່ແມ່ນວ່າເຈົ້າຂອງແບຣນນັ້ນນະ ມັນລັກຂອງມາຂາຍອອນລາຍເນາະ. ໂດນລະ. ອັນມັນ ບໍ່ໄດ້ມາຕຸ້ມບໍ່? ເອີ ນັ້ນແຫຼະ ນັ້ນແຫຼະ ແມ່ນ ແມ່ນ ບໍ່ແມ່ນແຊ່ເຊັດພື້ນບໍ່? ເນາະ. ຍັງ ຍັງທັນໄດ້ເຊັດ. ແມ່ນບໍ່? ແມ່ນເປັນກອງຫຍັງ? ເອົາເກັບອອກມາແຕ່ໃນແກັດ. ເປັນຫຍັງຕຸ່ມນ້ອຍຫັ້ນນະ? ໃຊ່ ເອົາແພງ ເອົາເອົາມາແລ້ວ ເອົາກໍໄດ້ ເອີ ເອົາໃຫ້ຕູ້ເດ້. ເປັນກອງຫຍັງຫັ້ນນະ? ອໍ ເກັບມາແຕ່ຫັ້ນເດ້ ຄັດລອກມາແຕ່ຫັ້ນວ່າ. ມາ ມາ ມາລູກມາ. ໂອ້ຍ ຢ້ານເຮົາຍັງຊິໄປອາບນ້ຳຢູ່. ຕົວນ້ອຍໄດ້ນະ. ບໍ່ເຊັດຫຍັງ ເຊັດແຕ່ຍ່ຽວເຢັນນີ້ແຫຼະ. ບໍ່ ຍັງບໍ່ໄດ້ເຊັດຫຍັງ. ຍັງຮ້ອນນະ. ສັນໄດ້ຈັບອອກມາ. ເອົາເສື້ອເປື້ອນໄດ້ ໃສ່ເສື້ອຂາວເນາະ. ເປື້ອນໃສ່ສີດຳເນາະ ຈັບມາເອງ. ເອົາມາ ແລ້ວກໍຊ່າງຕັດຜົມ. ຮະ ເອົາທີ່ມັນນະ ເອົາ ມາຖືຈອກກັນໃຫ້. ເອົາ ພີ່ນ້ອງເອີຍ ປ່ຽນກ່ອນບາດ. ຮະ ໃສ່ໄມ້ເຮີ້ຍ ໄມ້ມາໃສ່. ສັ່ງກິນເຂົ້າຍັງໄດ້ຍິນ. ເອີ ລົງໃຫ້ເດີ ບັດນີ້ເດີ. ໄມ້ກໍເອົາໄວ້ໃຫ້ເດີ. ໄມ້ກະ ຄືບໍ່ໄດ້ຍິນ ບໍ່ເວັນໄລຟ໌ສົດ. ມັນເປັນຫຍັງ? ໄດ້ຍິນແຕ່ບໍ່ດັງ. ເອົາໄມ້ ເອົາຕົວໄມ້. ແປງໂສມ ແປງໂສມ ໃນຮອບ 10 ປີ ພີ່ນ້ອງ ຍ້ອມຜົມ ວ່າຊິເລີກແລ້ວເດ້ ຊາດນີ້ວ່າຊິບໍ່ຍ້ອມແລ້ວ ຜົມແດງ ຜົມເດີງ ແຕ່ກໍບໍ່ແດງດອກ ເອົາແຕ່ວ່າປ່ຽນໜ້ອຍໜຶ່ງ ພໍໃຫ້ມັນຖືກແດດ ໃຫ້ມັນເປັນແບບນັ້ນ ເປັນແສງແບບໜຶ່ງນະ ປິດປາກປິດຫຍັງໄປ 3 ຮອດ 2 ເດືອນ. ໃກ້ຊິຜ່ານ ມັນຈັບໄດ້ແລ້ວ ບໍ່ແຮງແດ່ເນາະ. ຍ້ອມອີກ ເຮົາກໍໃກ້ ແດງກວ່າເກົ່າເດ້. ມັນແບບບໍ່ເຈັບນີ້ເດີ. ໂອ້ ໄປລົງ ລົງໄປລາວໃຕ້. ລົງມາຈາກລົດ ເອີ ລົດແມ່ນຢູ່ ແຕ່ຄົນມັນໄປເນາະ. ບໍ່ຕ່າງປານໃດດອກ ມັນບໍ່ໄດ້ນັ້ນປານໃດ ອາ ສີທຳມະດາລະຫວາ. ເອີ ມັນບໍ່ໄດ້ແດງ ຜົມດຳມັນບໍ່ແດງແຮງດອກ. ຍັງແຕ່ບໍ່ແດງຫຍັງ ຍັງແຕ່ບໍ່ຂາວ. ອອກນ້ຳຕານຢູ່ ມັນກໍບໍ່ຂາວແລ້ວເນາະ ບໍ່ໄດ້ກໍ່ໃຫ້ຂາວ. ຫງອກ ກໍຊິອອກແຄ່ສີນ້ຳຕານ ຈັ່ງບໍ່ຈື່. ເຈົ້ານ້ຳຕານແລ້ວ ຫງອກມັນໂພດ. ຖ້າຫງອກແລ້ວມັນຕ້ອງໃສ່ສີກັດ. ເກີນໂພດ ແຕ່ກໍຄືຊິປ່ຽນໄດ້ຫຼາຍເຕີບຢູ່ ຄັນຫງອກເນາະ ມັນໄປອີກແບບໜຶ່ງເລີຍນະ. ຕ້ອງຟອກແລ້ວຕົວນັ້ນ. ແຕ່ມັນກໍ ອອກສີເລີຍ. ມັນດຳເລີຍ ຜົມເສັ້ນດຳແຮງ. ດຳໄດ້. ດັກແລ້ວເທື່ອຜົມງ່າຍກໍມີແລ້ວ. ບຳລຸງຕະຫຼອດ. ຜົມມັນຄືເສັ້ນອ່ອນ. ຍາກເຕີບຢູ່ ຍ້ອມຕະກີ້ກໍໃສ່ລົບໃສ່ລຳ. ບໍ່ ຫວາຍ ໂອ້ ຕະກີ້ລະເອົາສີຈັດກໍນີ້ ມັນບໍ່ປ່ຽນກັບອື່ນເອົາອີກ. ຕະກີ້ກັດກ່ອນນະ. ລົງຟອກແລ້ວບັດນີ້. ຟອກກໍບໍ່ຈັກຟອກບໍ່ໄດ້ ບໍ່ຈຳເປັນ ເສຍຜົມ ມັນໄໝ້ໂພດ. ຟອກຍັງບໍ່ຜ່ານ ຕັດໂລດນີ້. ເທເລີຍຕິ. ຂົນຄິ້ວຂົນເຄົ້າບໍ່ ແທໝົດເລີຍບໍ່? ຟອກຍັງບໍ່ຜ່ານ ຕັດໂລດເລີຍບັດນີ້. ໂດນແລ້ວກະ ເອົາອັນນັ້ນໄປລະ ໄປບູຊາຜ້າສະບົງໃຫ້ພໍ່ຢູ່ວັດໄປແລ້ວ. ເອົາໃສ່ໝວກເຫຼືອງບໍ່? ວ້າຍ ເຈົ້າຊິໄຫວບໍ່? ທັງລ້ຽງລູກທັງລົງຈັງຫັນ ແຕ່ນີ້ຍັງຢູ່ຈົ່ມບໍ່ແຮງເດ້. ອັນນີ້ມື້ນີ້ຈັກຊິເອົາຫຍັງຄ້ຳ. ຈັກຊິຄ້ຳລູກ ຈັກໄປສົ່ງຮຽນລູກ ຈັກຊິ ວ່າຖ້າຄ້ຳຫຼາຍ ເອົາແຕ່ໜໍ່ໄມ້ຄ້ຳ ເປັນກະເພາະອີກ. ຊື້ຢາມາອີກຕິ. ມີເງິນອີກປະເດັນໜຶ່ງ ໂອ້ ໃຜຊິຫາເງິນໃຫ້ອີກເຈົ້າ. ບໍ່ໃສ່ເບິດບໍ່? ໃສ່ເຄິ່ງໜຶ່ງ. ແຕ່ບ່າວລີຍັງ 3 ມື້. 3 ມື້. ບວດເດ້. ເອີ ບວດ ບວດແລ້ວ ຢູ່ບໍ່ໄດ້. ບ່າວຕຽງໄດ້ຢູ່ 7 ມື້ພີ່ນ້ອງ ບໍ່ໄດ້ອາທິດໜຶ່ງ ແຕ່ຖ້າບໍ່ມີຫຍັງຢູ່ໄດ້ເດ້. ສຳລັບຕົວບ່າວຕຽງ ແມ່ນ ເຮົາບໍ່ມີແນວຫ່ວງອີ່ຫຼີນະ ຢູ່ໄດ້. ມີແນວຫ່ວງພັດ ໃຈບໍ່ສະຫງົບ. ຮູ້ສຶກວ່າມັນກໍສະບາຍນະ ມັນບຸ່ນບໍ່ວາຍ ບໍ່ສໍ້ບໍ່ຊົນກໍໄປ ຄ່ຳມາແລ້ວກໍນອນ ຫາກບໍ່ມັກຢ່າງໜຶ່ງ ຕື່ນເຊົ້າ ອັນນີ້ຍັງດີແຕ່ວ່າຢູ່ ດີໜຶ່ງໄດ້ຕື່ນ ນີ້ແຫຼະ ຮູ້ຈັກກັນອີກແລ້ວ ຍາພໍ່ກະເປັນພີ່ນ້ອງກັນ ແລ້ວບໍ່ໄດ້ເຊາະ ບໍ່ໄດ້ປຸກ ບໍ່ໄດ້ຫຍັງວະ ມີແຕ່ຕົວນ້ອຍແລ້ວ ປັດກວາດ ປັດກວາດເຈ້ຍ ເຈ້ຍຕື່ນມາກໍແລ້ວແຫຼະ ລຸກອາບນ້ຳໄປກິນຊັນເຂົ້າເທີ ບໍ່ໄດ້ກວາດບໍ່ໄດ້ຫຍັງນະ. ແຕ່ມັນກໍເປັນວິໄນແຫຼະພີ່ນ້ອງ ຢູ່ໃນວິໄນຄືວ່າ ເຈົ້າອັນໃດເຈົ້າຢາກຈ່ອຍຢູ່ແມ່ນບໍ່? ກໍຈ່ອຍຕຸ້ຍຄືເກົ່າ. ເອົາເຂົ້າເວລາດຽວອະ ສອງເວລາ ສອງເວລາບໍ່? ເຊົ້າກັບ ທ່ຽງ. ທ່ຽງ. ຢູ່ບ້ານເຮົາລະສອງ ບໍ່ແມ່ນວັດປ່າ ວັດປ່າຄາບດຽວ. ມັນກໍຊິຈ່ອຍແລ້ວເນາະ ບໍ່ໄດ້ກິນເຂົ້າແລງເນາະ. ແຄ່ນັ້ນແຫຼະ. ເພິ່ນຕ້ອງໃຫ້ຝຶກກ່ອນໃດ໋ ຖ້າວ່າຕາມຫຼັກຄືວັດປ່າ ເຫັນວ່າເພິ່ນໃສ່ຜ້າຂາວນະ 3-4 ເດືອນພຸ້ນໃດ໋ ລອງເບິ່ງກ່ອນ ເຈົ້າໄດ້ບໍ່ ຫຼືບໍ່ໄດ້. ບາງຄົນບໍ່ໄດ້ກໍຖອຍກໍມີ ຍັງບໍ່ທັນໄດ້ບວດ ອັນປາປະພົງຕິ. ແມ່ນ ອາ ປະພົງ ອັນນີ້ກໍຄືຢູ່ ມັນຕ້ອງຊິມນີ້ຄືກັນ ກ່ອນຊິບວດເພິ່ນໃຫ້ໃສ່ຜ້າຂາວກ່ອນ ທົດສອບເບິ່ງກ່ອນ ເພາະກິນມື້ເທື່ອຄືກັນ. ວັດອັນຢູ່ເທິງມັນໜອງກຳແຫດນີ້ຄືກັນ ຂຶ້ນຊື່ວ່າວັດປ່າສາຍປະຕິບັດແບບດຽວກັນເບິດ. ລືມເລີຍຊິໄດ້ ກິນໄວຢູ່ບໍ່? ຈັກແຫຼະ ມັນສີເປັນສີດຳເນາະ ມັນກໍໄດ້ເບິ່ງບໍ່ອອກ. ບໍ່ງ່າຍນະ. ຖ້າບໍ່ກັດເອົານີ້ ກັດເປັນເສັ້ນນະ ເປັນໄຮໄລເດ້ ເອົາກັດເປັນເສັ້ນແລ້ວກໍເວລານັ້ນ ພາຍໃນມັນຈັ່ງຫໍ່ເອົາຫັ້ນນະ ຫໍ່ເປັນຊ່ອເອົາຫັ້ນນະ. ຖ້າບໍ່ຢາກກັດເບິດຫົວນະ ມັນບໍ່ຢາກໃຫ້ມັນຮອດຮາກມັນ. ເອີ ນັ້ນແຫຼະ ຄ ວາມໝາຍວ່າມັນ ກັດເອົາແຕ່ປາຍມັນ ແຕ່ເທົ່ານັ້ນມັນ ກັດເຮົາຫໍ່ເອົາຫັ້ນນະ ເສຍ ກະດາດຟອຍຫໍ່ເອົາຫັ້ນນະ ແຕ່ບໍ່ຮອດຮາກມັນ ເຮົາກະເຮັດແຕ່ທາງເທິງມັນນີ້ເດ້. ເອີ ວິຊາ ກະຄັກຢູ່ເດ້. ເອີ ວິຊາຊ່າງນະ. ແຕ່ວ່າມັນບໍ່ແຈ່ມ ມັນບໍ່ອອກອີກ ກະເຮົາກະກັດເອົາບັດ ກັດ ແຕ່ວ່າເຮົາກັດເປັນຊ່ອເອົາ ຫໍ່ເອົາບັດ ກໍຊິໄດ້ຢູ່ຫັ້ນ ມັນກໍບໍ່ໄດ້ກັດຮອດໜັງຫົວ. ຊົງຜົມຮອດໄກ່ ປ່ຽນຊົງບໍ່? ປ່ຽນຊົງໃຫ້ໃໝ່ ອັນນີ້ອອກ ເຮັດເປັນຮອນຂຶ້ນເດ້. ກັດເອົາພວກເທິງໆມັນ ຫໍ່ໆໆໄປ ກັດດີ. ເອົາອອກກໍຊິອອກເປັນສີນ້ຳຕານນະບັດເນາະ. ກໍຊ່ຳສີນ້ຳຕານ ຈະໄດ້ສີນ້ຳຕານ ນ້ຳຕານມົ່ນໆເດ້ ເວລາມັນອອກແດດເອົາ. ໄດ້ແລ້ວເນາະ ທົ່ວແລ້ວເນາະ ທົ່ວແລ້ວ. ພະຍາຍາມມາອົບຫົວນີ້ ຊິກິນໄວ້. ຮ້ອນ ຖ້າຄົນໜັງຫົວຮ້ອນນະກິນໄວ ເວລາເຮົາລູບໃສ່ມັນກິນໄວອະ ເອົາລູບມັນເຢັນຈ່ອຍໆແລ້ວແຫຼະ. ມັນດຶງແດ່ພີ່ນ້ອງ ປ້າ ຄາວແຕ່ກີ້ເປັນ ຈັກສີຈັ່ງຕິ ຍ່ອຍ ຢ້ານ ເປັນຢ້ານ ຢ້ານມະເຮັງກິນຫົວ ມັນຮ້ອນດີເດ້. ຕອນນາງບິວ ຕອນອັນທ້ອງນາງບິວນະ ອັນນີ້ກະ ຈ້າ ເຮັດຜົມນະ 3 ມື້ ຈົນອັນໜັງຫົວຈົນໂພງ ທີ່ວ່າໃສ່ສີກັດເດ້. ຍັງ ເບິ່ງແດ່ ພໍ່ຕຽງເປັນຫຍັງນີ້? ເຮີ້ຍ ຄ່ອຍລູກ ຄ່ອຍ ອັນນັ້ນປະຕູນະ ອັນປະຕູນີ້ ແມງຊິເຂົ້າແລ້ວ ແມງເຂົ້າຫາເອື້ອຍບິວເລີຍນະ. ມາຍ້ອມຜົມຍ້ອມ ອັນນັ້ນປະຕູນັ້ນ ລູກລັງເດ້. ເອີ ໂອ້ ຜູ້ໃດກໍວ່າລູກລັງນີ້ ອັນປະຕູ ຂະໜາດຊ່ຳນີ້ເຂົາຍັງວ່າລູກຝຣັ່ງແຫຼະ. ຄືຝຣັ່ງແທ້ເນາະວ່າ ຕອນທ້ອງມື້ນັ້ນ ໂນໆໆໆ ລະ ວ່າຝຣັ່ງຍັງໂນຢູ່ເຂົາອີກ. ເອົ້າ ອັນນີ້ອັນຢູ່ໂຣບິນສັນມື້ນັ້ນເດ້ ເຂົາວ່າຄືຝຣັ່ງແທ້ອັນນີ້ ໂນໆໆໆ ວ່າ ອອກຢູ່. ຈັກນາທີຕອນນີ້ເງິນ? ເງິນເບິ່ງດູ ເວລາ 7 ໂມງ ຈັກນາທີ? 4 7 ໂມງເຄິ່ງປະດາ. ອີໃບມັນໜັກຊົງ ເອົາດີໆ ໃຫ້ມັນແຫຼມຂຶ້ນແດ່ເພິ່ນນະໄດ໋. ຕາມສະບາຍ ເອົາທີ່ເທີສະບາຍໃຈ. ຮຽບຮ້ອຍ ເຫັນບໍ່? ໂອເຄ ດຽວອີກຈັກໜ້ອຍມາເບິ່ງວ່າຈະອອກມາສີຫຍັງ. ປ່ຽນສີຜົມພີ່ນ້ອງ. ອາຍຸບໍ່ແມ່ນສີດຳ ຖ້າສີດຳມັນເຕືອນເພື່ອນ ມີເພື່ອນເລີຍຕິ ສີພວກນີ້ມັນບໍ່ຕິດດອກ. ຢ້ານ AI ຫຼອກໃຫຍ່ໜ້ອຍໜຶ່ງ ແລ້ວກໍໃສ່ແວ່ນ ໃສ່ຜ້າປາກ. ເຮັດໃຫ້ໄດ້ບັດນີ້ ເຮັດໃຫ້ໄດ້ອະ ປາຍມັນ ປາຍມັນ ບໍ່ ເອົາ ເພາະວ່າ ແລ້ວເຮົາກໍ ເຮົາຕັດອອກ. ໂອເຄ ເປັນຈັ່ງໃດພີ່ນ້ອງ? ເອົາໄວ້ ໄວ້ຕົວ ດຽວຊິມາເບິ່ງ ທ່ານຜູ້ຊົມ ທ່ານຜູ້ຊົມຕໍ່ເຮົາ ໃຫ້ເບິ່ງໃກ້ໆ ດຽວຊິອອກເບິ່ງສີຫຍັງແຫຼະພີ່ນ້ອງເອີຍ. ນີ້ ມັນກໍຊິໄດ້ແຄ່ນ້ຳຕານ. ຖ້າເປັນສີຫງອກຊິເປັນອີກແບບໜຶ່ງເດ້ນີ້ເນາະ ຖ້າຫງອກນີ້ຄືໃນຫົວນີ້ ມັນໂພດເນາະ ຖ້າຫງອກນີ້ຊິຕ່າງຢູ່ເນາະ. ຕ່າງເລີຍ. ຫງອກແລ້ວເຮົາໃສ່ແວ່ນເລີຍ. ເຮົາບໍ່ຕ້ອງເຮັດຫງອກນະ ເຮັດແຄ່ໄຮໄລກໍປ່ຽນແລ້ວ. ໄຮໄລເນາະ ໄຮໄລນະ ເຮົາບໍ່ຕ້ອງກັດເບິດຫົວເດ້. ໄດ້ຢູ່ຄັນ ເຮັດໄຮໄລເອົາ. ແຕ່ເຮັດເບິດຫົວຢ້ານມັນຊຶມຮອດຮາກ ມັນຢ້ານຜົມຫຼົ່ນ. ອັນນັ້ນມັນກໍຊິບໍ່ງາມພ້ອມ ບໍ່ທຳມະຊາດພ້ອມ. ຖ້າເຮັດໄຮໄລນີ້ ເຮົາເຮັດແຕ່ປາຍມັນເດ້ ແລ້ວມັນກໍແຄ່ແບບແກມໆກັບສີດຳ ມັນກໍຊິງາມບັດນີ້. ໂອເຄ ໂອເຄ ເຫງົາລຳຕິ ເຮັດໃຫ້ແດ່ຊະ. ເຫງົາລຳປາຍເຂົາ. ມື້ອື່ນຈະເຮັດໃໝ່. ອັນນີ້ກົບໄວ້ກ່ອນ. ໂອເຄ ໂອເຄ. ເອົາກະດາດຟອຍອັນນັ້ນເດ້. ຖ້າມັນຜ່ານ ຊິພາໄປລ້ຽງຊີ້ນດາດດອກ. ເດ້ ລູກສາວເຈົ້າມີຫຼຽນ 20 ບາດ ຢາກໄປກິນໝູກະທະ. ບອກວ່າ 20 ບາດຊິພໍບໍ່ໝູກະທະ ເພິ່ນວ່າໄປຢອດກາຕູນ. ຄວາມໝາຍວ່າເຮົາກິນໝູກະທະແລ້ວຊິຢອດຫຼຽນໃນຫັ້ນນະຈັກ. ອັນນີ້ຕຸ້ຍຢອດຫຼຽນເດ້ ແຕ່ບໍ່ເປັນ ມີ 20 ບາດໄດ້ກິນໝູກະທະ ອັນວ່າ. ຈັກນຳລູກເຕົ້າກັນຕິ. ມື້ໃດເຈົ້າຊິໄປກິນແດ່? ວັນອາທິດນີ້ແລ້ວຫວາ. ມັນບອກວັນອາທິດ ມັນວ່າເບິດອາທິດກັບມື້ອື່ນນີ້ແລ້ວຫວາ. ຢືນຊຶ້ງມື້ນີ້ຕິ. ຊຶ້ງນະເຕີ. ຊຶ້ງຄິດເດ້. ສະບາຍເດ້ເນາະ ມື້ອື່ນນີ້ວັນອາທິດວ່າຕິ. ໄປກິນໝູກະທະບໍ່? ໄປກິນມື້ໃດແມ່ວ່າ? ວັນອາທິດ. ໂອ້ ຮ້ານໃຫຍ່ພີ່ນ້ອງເນາະ ເລິກອີ່ຫຼີເດ້. ແຕ່ກີ້ບໍ່ໄດ້ເລິກ ບ່າວຕຽງຈຳໄດ້ວ່າຕອນນີ້ ມັນຫຍັບໄປ ຫຍັບໄປ. ບ່າວຕຽງຢາກ ນີ້ ຢາກໄປປູກມັນ ແຕ່ວ່າຖາມ ແຊດຖາມຢູ່ອຸດອນພຸ້ນ ໄກພຸ້ນ. ແຖວສະຫວັນຫັ້ນຄືມີແມ່ນບໍ່? ຢາກປູກໃຫ້ມັນນີ້ນະ ບໍ່ໃຫ້ມັນເປັນຫວຽດຫັ້ນເດ້ ອັນເປັນ ເຫັນບໍ່ ເວລາເຂົາລົງ ບໍ່ໄດ້ມາດຕະຖານ. ໂອ້ ຫວຽດນະດີ. ແມ່ນບໍ່? ກໍເຮັດເປັນ. ຈະໄດ້ນີ້ ຊ່ຳປາຍມັນນີ້ມານີ້ ປາຍມັນ. ຕື່ນເດ້ ມາຫຼັບຢູ່ນີ້. ແບບຈະໄດ້ຄືຜົມ ແບບຜົມແບບ ເຫັນບໍ່ ຜົມ ຄືບ່າວຈັນນະນະ ເຫັນບໍ່? ບ່າວຈັນເວລາລາວຫວີຂຶ້ນມັນກໍບໍ່ໄດ້ລະນະ. ບ່າວຈັນໃດ? ຈັນເຮົານີ້ແຫຼະ. ຈັກ ບໍ່ໄດ້ເບິ່ງຫົວລາວ. ແບບເຮົາຫວີ ຂຶ້ນ ບໍ່ໄດ້ເບິ່ງຫົວ ຫົວລ້ານລາວຫັ້ນນະ. ແບບຫວີຂຶ້ນມັນພຽງຊີ້ນະ ຄືກະໂປງໝາກພ້າວນີ້ນະ. ມັນຄັກ. ເຄີຍເຫັນອັນລູກຄ້າອັນນະ ເຂົາປູກຫັ້ນນະ ແບບມັນເຂົ້າໄປໃນໜັງຫົວເລີຍເດີ. ເອົາ ເຂົ້າ ເຂົາສັກໃສ່ແລ້ວນະ. ມັນແບບວ່າ ກໍຊິຮູ້ ລາວມາຖອນຫງອກໂລດ ລາວແບບມັນລ້ານແລ້ວ ລາວປູກນະ ກໍເປີດເບິ່ງແບບມັນກໍເຂົ້າໄປໃນໜັງຫົວເລີຍໄດ໋. ເຂົາຫຼົກອັນນີ້ເດ້ ເຂົາຫຼົກຜົມເຮົາຈິງນີ້ນະ ມາປູກໃສ່ ສັກໃສ່ ສັກໃສ່ນະ. ແບບມັນກໍເຂົ້າໄປຄືຜົມເຮົາອອກ ຜົມແທ້ເຮົານີ້ໄດ໋. ວ່າຟາງຊິບໍ່ອອກເວີຍ. ບໍ່ແຫຼະເນາະ ມັນເປັນເອົາຮາກມັນນະ ເອົາຮາກມັນມາ ແບບຄືຄຳເວົ້າ ຄຳວ່າຄືຜັກ ເຮົາກະເອົາໃນຜັກມາ ມາປູກແຖວໃດ ມາປູກແຖວໃດ ກໍຈັກຊ່າງເຫັນວ່າເຂົາຊ່າງເຮັດຢູ່. ເຫັນຢູ່ ເຂົາເຮັດນະ. ແຕ່ວ່າບໍ່ເຫັນ ພວກອັນນັ້ນກໍເຫັນວ່າ ອັນພວກເຈົ້າຂອງແບຣນຍັງເຫັນ ແລ້ວກໍດຶງໄປປູກຫຼາຍຢູ່ເດ້. ແຕ່ຈະເຮັດ ແຕ່ຈະເຮັດວັນດຽວນີ້ບໍ່ຕຽງ ເບິດເທົ່ານັ້ນພີ່ນ້ອງ. ແຕ່ມັນນີ້ ມັນເວລາເຮົາບີມັນ ມັນເຈັບນະ ເຈັບເຕີບເດ້ເນາະ. ບໍ່ນະ ຊ່ຳເຂັມນີ້ ຍັງຄືສັກອີກ ຈັກອັນ ແມ່ນຄືສັກລາຍນີ້ແຫຼະ. ຈັກເຈົ້າສັກ ສັກແບບອັນນັ້ນ ຈັບເຂົ້ານະ. ມັນກໍຕ້ອງ ເຂົາກໍຕ້ອງທາຢາຊາລະ ທາຢາຊາ ປ້າຍຢາຊາຄືກັນ. ແບບວ່າຢ້ານມັນໄປເບິດຫັ້ນນະພີ່ນ້ອງ. ແຕ່ຮອດນີ້ 32 ເນາະ ສົມມຸດວ່າ 40 50 ນີ້ຢ້ານມັນແບບອັນນະ ຂຶ້ນກວ່ານີ້ ມັນຂຶ້ນກວ່ານີ້ນະ ມັນຊິແບບ ຂຶ້ນກວ່ານີ້. ຖ້າຄົນເຫັນບໍ່ ຄົນອັນລ້ານກາງຄືກັນ. ປົກກະຕິນີ້ ອັນ ພໍລ້ານໜ້ອຍໜຶ່ງແລ້ວກໍພໍເຖົ້າໄປ ບັດນີ້ເລີ່ມບໍ່ມີແລ້ວ. ເນາະ. ບໍ່ແມ່ນລ້ານແຕ່ໃດມາບໍ່? ຫຶ? ບໍ່ແມ່ນລ້ານແຕ່ໃດມາ ບໍ່ ແຕ່ກີ້ກໍຮູ້ຕົວດຽວ ຊົງ ສັງເກດເບິ່ງກໍຕອນເປັນໄວລຸ້ນນະ ມັນກໍຊິບໍ່ເລິກ. ແມ່ນ ຕອນເປັນໄວລຸ້ນນະ ມັນຊິແບບ ມັນກໍງາມຫັ້ນແຫຼະ ຜົມນະ ມັນແບບ ເວລາເຮົາເປີດຂຶ້ນນະ ມັນຊິແບບກັນຄືກະໂປງພ້າວເດ້. ມັນບໍ່ແຍ່ຊີ້ເນາະ ມັນກໍ ມັນແບບ ອັນນ່າ ໜ້າຜາກເຮົາຊິບໍ່ລ້ານຫັ້ນນະ. ກໍຄືບ່າວໂທນນະ ນ້ອງສາວສະຫຼັດນັ້ນເດ້ ພີ່ນ້ອງເນາະ ເວລາຫວີຂຶ້ນຄັກຜົມລາວ ແບບມັນ ຜົມມັນບໍ່ ແມ່ນ ແມ່ນບໍ່ໄດ້ ມັນຕົງເລີຍນະ ມັນຊື່ເປຍ. ຄັນຢູ່ບ້ານເຮົານີ້ພໍກໍເຮັດຢູ່ ກໍມີແບບ ມັນໃຊ້ເວລາບໍ່ຫຼາຍນະ ມັນຈະ ກໍວ່າຄືຊິເຫິງບໍ່ໄດ້ ບ້ານເຮົາບໍ່ເຫັນ ມີແຕ່ແບບວ່າທາປ້າຍອັນນີ້ຄື ພວກຫວຽດພວກຫຍັງຫັ້ນແຫຼະ ເຂົາຣີວິວເຫັນບໍ່ ພວກດັງໆຫັ້ນເດ້ ພວກອັນນັ້ນ ເຂົາສະຜົມແຕ່ເຂົາຣີວິວພວກອັນນັ້ນນະ ເຫັນຜູກເປັນເສັ້ນ ເຮັດແຕ່ອັນ ເສັ້ນຕໍ່ຊື່ຕິ ຕໍ່ນະມີ ເຮັດໃນປ້າຍອັນນັ້ນຊື່ນະ ເຮັດນີ້ດອກ ບໍ່ເຫັນອັນທີ່ວ່າຜູກເປັນເສັ້ນຄືອັນ ຄັນວ່າ ເຄີຍເຫັນແຕ່ວ່າລູກຄ້າມາສອນງອກແລ້ວລາວອັນ ລາວຜູກ ເຫັນຢູ່ ມີຢູ່ຄລີນິກອັນດັງໆ ຢູ່ອຸດອນ ຈັງຫວັດອຸດອນ ໃຜກໍຄົນລາວກໍໄປເຮັດນຳຫຼາຍ ແຕ່ມັນເຄີຍ ໂອ້ ຫຼາຍໝື່ນເຕີບໃດ ເພາະວ່າຂະໜາດຕໍ່ກໍຍັງແພງ ແຕ່ເພິ່ນໄດ້ຜູກເລີຍນີ້ 7-8 ໝື່ນນີ້ຕິເຮີ້ຍ ແພງຢູ່ໃດ ເອົາໄດ້ ບໍ່ພໍວ່າໄດ້ ຕອນຊ່ວງຫາເງິນບໍ່ໄດ້ ຫາເງິນໄດ້ກໍຢາກເຮັດຢູ່ ເອົາໂອນບໍ່ ດຳທຸ່ມ ກາງເວັນພຸ້ນມັນຈຶ່ງຊິແຈ້ງ ແມ່ນລະບໍ່ເຮີ້ຍ ໄປ ດຽວຝົນຕົກຫ້ຳຫົວເຮີ້ຍ ຂອບໃຈ ຂອບໃຈ ຄືນນີ້ວ່າອັນຝົນບໍ່ຕົກກໍຟ້າດັງແຮງ ດັງແຮງ ດັງແຮງທີ່ຄືນນີ້ ຄິດວ່າມັນຊິຕົກແຮງຢູ່ເດ້ ຝົນຕົກເປັນອາທິດກໍເຫັນຢູ່ນະ ຢາກໄດ້ແບບນີ້ ອັນນີ້ມັນຄືບໍ່ລ້ານເນາະ ບໍ່ລ້ານ ຢາກໄດ້ແບບຊີ້ນະ ເພາະວ່າຜູ້ຍິງນີ້ຜົມນ້ອຍມັນຫຼາຍ ຄືກັນນີ້ມັນຫຼາຍໂພດກັນ ອັນນີ້ມັນຄື ບັດເຮົາມັນຄືລ້ານແທ້ ພີ່ນ້ອງ ແຕ່ຜົມຜູ້ຍິງແບບບໍ່ລ້ານເນາະ ຈົນບໍ່ມີໜ້າຜາກ ແຕ່ວ່າມັນ ຢາກໄດ້ ມັນຫຼາຍຕິ ມັນຫຼາຍເດ້ ຢາກໄດ້ແບບ ນີ້ ຄົນບໍ່ມີກໍບໍ່ມີໄດ໋ ບໍ່ມີ ວ່າເພິກໄປເລີຍໄດ໋ ບັດອັນນີ້ບໍ່ຢາກໄດ້ ມັນປົງມາຫຍັງ ເອົາມາພີ້ກວ່າ ມາຕົດແທນ ມັນເດ ບໍ່ຢາກໄດ້ອັນນີ້ພີ່ນ້ອງ ບັດຕົວຢາກໄດ້ມັນບໍ່ ນະ ລ້ານບໍ່ ເດ້ ລະພາກສວດບັດເມສາ ລະພາກສວດ ລະພາກປົງຫັ້ນນະ ລະພາກເປັນໜ່ວຍເດ້ ສອງໜ່ວຍເດ້ ເຫຼື້ອມໆນະ ຈັກໜ້ອຍຈະໄປລ້າງອອກ ຢ່າຕື່ນເດີພີ່ນ້ອງ ອອກແລ້ວ ອອກແລ້ວ ດຽວມຶງ ກຳລັງຢາກເປື້ອນເສື້ອແລ້ວຈ້ະ ຮອດ ເອົາ ລອງເບິ່ງພີ່ນ້ອງເອີຍ ກໍມັນຈັກແນວໃດແລ້ວ ເຮົາກໍບໍ່ຈັກຄວາມເຮັດເນາະ ບ່າວຕຽງກໍຄິດເຫັນຊ່ຳນີ້ນະ ແຕ່ຊິວ່າຊິໃສ່ປິດໜ້າປິດຕາມັນກໍໂພດນະ ແຕ່ຊິເຮັດແນວໃດ ຕ້ອງໄປຍ້ອມປ່ຽນສີຜົມກັບ ເອົາ ແບບວ່າເຮົາບໍ່ໃສ່ແວ່ນກໍໄດ້ ແຕ່ວ່າເຮົາປິດປາກໄວ້ ແຕ່ວ່າແວ່ນນີ້ເຮົາເປີດຂຶ້ນຊີ້ນະ ແວ່ນບໍ່ຕ້ອງໃສ່ນະ ລາງເທື່ອກໍໃສ່ແວ່ນ ແຕ່ວ່າບໍ່ໃສ່ຜ້າປິດປາກຊີ້ນະ ສະຫຼັບກັນຊີ້ໄດ໋ ເອົາ ແມ່ນທີ່ວ່າໃສ່ເບິດສອງເບິດສາມ ວ່າມັນກໍເກີນໄປຫັ້ນນະ ມັນໃສ່ຢ່າງໃດຢ່າງໜຶ່ງແທ້ແນ່ ຟັງເບິ່ງ ຟັງເບິ່ງ ເມື່ອໃດເຈົ້າໄປນີ້ ໄປນ້ຳຖ້ວມນີ້ ແຕ່ວ່າກໍມີຫຼາຍຄົນຊິໄປນຳ ກໍນັດເບິ່ງໃຫ້ມັນວ່າງຕົງກັນ ແຕ່ປະມານອີກ 3-4 ມື້ພຸ້ນແຫຼະ ລວບລວມໄວ້ ທາງເອື້ອຍເພິ່ນຊື້ຊ່ອຍ ລາວຄິດວ່າຊິໄປໄວໆນີ້ເດ້ ມີນ້ຳ 50 ແພັກ ແລ້ວກໍມີມາມ່າ 20 ແກັດ ທາງເອື້ອຍເຢັນເຮົາເນາະ ຂອບຄຸນເອື້ອຍເພິ່ນຫຼາຍໆເດີເນາະ ອຸດໜູນຊ່ອຍຕະຫຼອດ ລາວກໍໄປພອກໄດ້ມື້ນີ້ ເອື້ອຍກໍໄປພອກຄືກັນເນາະ ເນາະ ຕູ້ ຢູ່ໃສກີ້ນີ້ ມີວຽກບໍ່? ມີວຽກມາເສຍເງິນ ປະກັນໄພ ບໍ່ໄດ້ຫົວໜ້າ ເສຍເງິນປະກັນໄພ ຂອງໃຜນະ ໃຜຕາຍນະ? ຕະກີ້ພຸ້ນບໍ່? ຕະກີ້ເຮົາມາເສຍເຈົ້າ ຕະກີ້ໄດ້ ບາງຢ່າງຄົນໃໝ່ເນາະ ຄົນໃໝ່ຕິ ຫຼາຍຄົນບໍ່? ເຂົາເຈົ້າຍ່າງມາບໍ່ນະ? ເບິ່ງແດ່ ເບິ່ງເດີ ເອົາ ວ່າຍັງແຕ່ເມໄທ ຖ້າຈະມອນກັບອັນໄທພອນບໍ່? ຍັງສາມຄົນເດ້ ໃຜນະ? ໃຜອີກ? ອ່ະ ໄວມາ ເອົ້າ ສາມຄົນ ໃຜເດ້? ໃຜເດ້? ມັນເຖິງ ເອົາບໍ່ເຖິງ ເອົາມາເສຍ ເອົາ ມັນໄກເສຍ ມັນໄກ ບໍ່ ແຕ່ມັນກໍຈະອອກແບບນັ້ນນະ ມັນຄື ມັນຄ້າຍໆຄືປີກມັນຄັບຫັ້ນນະ ບໍ່? ມັນຊິອອກເທົາໆ ງອກ ໆ ຫວາຍ ບໍ່ຢາກໄດ້ງອກ ແຮງຊິໄດ້ງອກແລ້ວບັດ ອອກມົນໆຫັ້ນນະ ມັນວ່າງອກ ອອກມົນໆ ບໍ່ ສີນ້ຳຕານ ຈັ່ງວ່າ ດຽວລ້າງອອກເບິ່ງກ່ອນ ມັນຈະເປັນສີຫຍັງ ເອີ ມັນຈະອອກຢູ່ທອງໆກະ ບໍ່ແມ່ນທອງນະ ມັນຕຳນ້ຳຕານແບບ ນ້ຳຕານກໍຕ້ອງເອົາສີນັ້ນ ແມ່ອ້ວນບໍ່ເອົາ ສີນ້ຳຕານແບບ ເບີ 45 ເຂັ້ມໆ ຫາ. ມັນບໍ່ກິນ ຍາມອື່ນຍັງເຮັດໃໝ່. ແດງກຣອກເຣຍແລ້ວກໍຂີ້ຮ້າຍ. ມັນວ່າໄດ້ເອົາເບີໂຕນັ້ນເດ້ ເບີໂຕບໍ່ແດງແຮງເດ້ ເບີ 30 ນະ ມັນຈະເປັນສີໂກໂກ້ຫັ້ນເດ້. ຢາກໄດ້ແບບນັ້ນແຫຼະ ປະມານນັ້ນ. 45 ກັບ ຄືຜົມຂ້ອຍເດ້ ມັນແດງ ມັນດຳອັນນີ້. ແມ່ໄປລ້າງອອກເອົາເບິ່ງ. ກາເຟພີ່ນ້ອງເອີຍເນາະ. ເບິ່ງຊອນກາເຟ ບໍ່ຄົດ ບໍ່ຄົດ. ຄັກດີເນາະ ງາມ ເປັນງູນຢູ່ນີ້ເນາະ. ເບິ່ງດູ ເບິ່ງດູ ຫຼໍ່ຢູ່ບໍ່? ລ້າງແລ້ວ ຂີ້ດຽດ ໄດ້ພີ່ນ້ອງ. ເປັນຈັ່ງໃດ ກາງເວັນພຸ້ນມັນຊິແຈ້ງ. ມັນກະເທ່ຢູ່ ມັນກະງາມຢູ່ໄດ໋ລະ. ງາມບໍ່? ພໍດີຊ່ຳເນາະ. ຄືແຫ້ງມາແທ້ ຈະເປົ່າແລ້ວ. ຍັງເປົ່າເລີຍ. ລ້າງຫຼອດຢູ່ບໍ່ນີ້? ສີນີ້ເນາະ ຂ້ອຍກໍບໍ່ໄດ້ຍ້ອມແຕ່ສີນີ້ເນາະ ບໍ່ຕ້ອງປະສົມນະພີ່ນ້ອງເອີຍ. ເບີ A21 ເດີພີ່ນ້ອງເດີ. ໃຜຢາກໄດ້ສີຜົມຄືວ່າຕຽງກາງເວັນ ພີ່ນ້ອງເບິ່ງເຮັດງາມ. ດຽວຈະເບິ່ງກັນ ນັ້ນເດ້ ມັນຊິອອກ ເອີຍ ຢ່າເຮັດ ນີ້ເຫັນບໍ່ ມັນຊິອອກທອງໆ ທອງໆ ນ້ຳຕານຫັ້ນນະ. ຄັກເລີຍສີນີ້ ຄັກໆໆ. ດຽວຂ້ອຍຊິຍ້ອມກ່ອນຂ້ອຍລະ. ເອົາແຕ່ສີດຽວນີ້ເນາະ ຊິບໍ່ປະສົມດອກ. ບໍ່ດຳແຮງ ບໍ່ອັນແດງແຮງຫັ້ນນະພີ່ນ້ອງ. ສີນ້ຳຕານນະ ສີ ໂອເຄ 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 ລໍ ຜ່ານ ຜ່ານ ຜ່ານເລີຍ. ເຮັດຈັ່ງໃດພີ່ນ້ອງ ເອົາແວ່ນຕາມາໃສ່ເບິ່ງ ໃສ່ເບິ່ງດູ. ໂອ້ຍ AI ເນາະພີ່ນ້ອງເອີຍ ເຮັດໃຫ້ລຳບາກແຮງອີ່ຫຼີ. ຫາເງິນລຳບາກ ຍັງມາເຮັດໃຫ້ຄົນລຳບາກອີກ. ແຊງເດີ ເທ່ຢູ່ບໍ່? ເປັນຈັ່ງໃດເນາະ ຄືຢູ່ບໍ່? ຜ່ານຢູ່ບໍ່? ໄດ້ຢູ່ດອກມັນ. ຄໍຫັກໄປແຮງແລ້ວ ຄໍເບືອນ ຄໍເຄັກ. ເປັນຈັ່ງໃດພີ່ນ້ອງເອີຍ ໄດ້ຢູ່ບໍ່? ໄດ້ເນາະ ໄດ້ຢູ່ ໄດ້ຢູ່. ແລ້ວມັນຊິຈຳສຽງ ສຽງກັບ ແຕ່ວ່າຖ້າເຮົາໃກ້ໆ ຊີ້ເດ້ ໃກ້ໆ ຊີ້ແບບວ່າມັນສຳຜັດ ແບບສາຍຕາເຮົາມັນສະແກນເບິດເດ້. ເຫັນບໍ່? ຄືເຮົາສະແກນແອັບທະນາຄານນັ້ນ ບໍ່ນານເທື່ອແມ່ນບໍ່? ໃນອັນນ່າ ໃນປ້ຳມັນຄືກັນເນາະ ຖ້າເພິ່ນຍັງໃຫ້ຖອດແວ່ນ ຖອດຜ້າປິດປາກແມ່ນບໍ່? ແຕ່ວ່າເຮົາໃສ່ແວ່ນ ຖ້າສົມມຸດວ່າຢູ່ໄກມັນກະນັ້ນຢູ່ໃດ໋ ຫາກພະຍາຍາມຖ່າຍໄກໆ ເຫັນຂ້າງໆ ຫຍັງມັນກໍໄດ້ຢູ່. ແລ້ວກໍພະຍາຍາມແບບມົ້ວຢູ່ກັບໝູ່ນະ ຫຼາຍໆຄົນນະ ບໍ່ໃຫ້ມີແຕ່ເຮົານະ ນັ່ງເວົ້າຜູ້ດຽວນີ້ມັນກະແມ່ນແຫຼະ ເຫັນນະ ປະມານນັ້ນ. ມັນຊິຈັບຫຸ່ນຫ້ອຍບໍ່ໄດ້ບໍ່? ແຕ່ວ່າທີ່ຫຸ່ນມັນກໍຄືກັນເບິດ ແມ່ນຫວາ? ປ່ຽນລຸກບໍ່? ໃສ່ຊົງ ໃສ່ຊົງຂາກະບອກໃຫຍ່ໆ ບໍ່ຄືບໍ່ຈັນ ໃສ່ຊົງມ້າໄປເລີຍ ແບບເຈົ້າ ຊົງມ້າໄປ ຕົ້ນບວມ ຕົ້ນບວມມັນ ມາສອງຢ່າງນີ້ເບິ່ງກໍໜ້າຊິລອດຢູ່ບໍ່ນີ້. ເວລາເຮົາຖ່າຍຄລິບກໍເ ເອົາ ເຈົ້າກໍບໍ່ຫັນໜ້າມາຫຼາຍ ແມ່ນ ໄປທາງໄກກໍບໍ່ໃຫ້ແບບໃກ້ນະ ຜ່ານໆໄປ. ລອງເບິ່ງຫັ້ນແຫຼະ ເຮັດແນວໃດພີ່ນ້ອງ ຈັກຄວາມເວົ້າຄວາມວ່າ ເພາະມັນຍັງເຫຼືອດ້ຳຊ່ອງນະ ດຽວນີ້ຊ່ອງນ້ອຍກະ ຖ້າຕາມປິດຊ່ອງນີ້ກະ ພໍຊິເຮັດແນວໃດ ແຕ່ຊ່ອງນັ້ນເປີດໄດ້ຢູ່. ມັນກໍ ຈົບເຮເລີຍບາດນີ້ ຈັກຊິຫາຍແລ້ວ. ເຫັນຄືຊ່ວງໜຶ່ງເຫັນປ້າພິມເວົ້າຢູ່ວ່າ ຕອນທີ່ເຈົ້າອັນຊ່ອງປິດເດ້ ວ່າຈັກຊິໄປເບິ່ງຫຍັງລະວ່າ ສາຍບຸນກະເບິ່ງບໍ່ຄັກແລ້ວລະວ່າ ມັນແບບວ່າຊ່ວຍບໍ່ເຕັມທີ່ເດ້. ເບິ່ງແບບບໍ່ມ່ວນປານໃດລະວ່າ ມັນບໍ່ຄືແຕ່ກີ້ເນາະ ກີ້ເບິ່ງມັນແບບມ່ວນ ມັນລຸ້ນຫັ້ນນະພີ່ນ້ອງເອີຍ. ອັນນີ້ຖ່າຍ ມັນຖ່າຍຈັບຄູ່ກັນແລ້ວ ບໍ່ຢາກເບິ່ງປານໃດແລ້ວ ຖ່າຍກັບກ່ຽວຊ່ອຍເດືອນ ລາວຢາກເບິ່ງຢູ່ແລ້ວ. ບໍ່ຈັກຄວາມເຮັດ ຊິໄປຖ່າຍຫຍັງຕິ? ຄືວ່າດີ ກະປິດ ຖ່າຍຫຍັງກະປິດບໍ່? ວ່າໄກໆ ທີ່ແຫຼະ ຖ່າຍເດັກນ້ອຍ ຊ່ອຍເຫຼືອຂຶ້ນເທໂປນ ປິດເດັກນ້ອຍແຫຼະ ຫາບໜໍ່ໄມ້ຕໍ່ ປອດແຕ່ແປດຢູ່ ບໍ່ຖ່າຍເດັກນ້ອຍ ຢູ່ບ້ານນີ້ກະ ເຮັດຈັ່ງໃດ ຄົນຖ່າຍຄົນເຈັບຄົນປ່ວຍກໍບໍ່ຢາກເບິ່ງອີກແລ້ວ ພີ່ນ້ອງ ຊິເຮັດຈັ່ງໃດ? ກໍຖ່າຍວັດຖ່າຍວາກໍບໍ່ຢາກເບິ່ງອີກ ວັດຍັງບໍ່ຂຶ້ນເນາະ. ພະອາຈານຈົນຖາມເນາະ ໄປວັດມື້ນັ້ນເດ້ ຈົນບໍ່ເຫັນມາແຕ່ເຫິງ ກໍບໍ່ຈັກ ເພາະວ່າເຮົາກໍມັນ ຖ້າມີຄົນເບິ່ງຄົນຊ່ອຍ ເຮົາກໍໄປເບິດນັ້ນແຫຼະ ໄປໄດ້ເບິດ ເພາະວ່າເປັນສະພານບຸນບໍ່ໄດ້ເລືອກດອກ ຂ້ອຍວ່າເພິ່ນບອກໃຫ້ເຮົາໄປ ໄປ ແຕ່ຢ່າງໜ້ອຍກໍໃຫ້ມັນມີຄົນເບິ່ງແດ່ ເຮົາກໍພໍໄດ້ວິວເງິນເຕີມນ້ຳມັນແດ່ ຖ້າວ່າມັນບໍ່ມີຫຼາຍ ມັນບໍ່ມີຫຍັງເລີຍ ເຮົາກໍເຮົາເຮັດໄດ້ ເດືອນບໍ່ຮອດໝື່ນຊ່ຳນີ້ ຮອດໝື່ນກໍໄດ້ບໍ່ ສາມສີ່ຫຼຽນ ຫ້າຫຼຽນ 10 ຫຼຽນ ປະມານນັ້ນແຫຼະ 10 ຫຼຽນກໍປະມານເທົ່າໃດ? 1 ບາດ 200,000 ກີບ 1 ບາດກໍ 300. ຫາມື້ໜຶ່ງ 300 ກິນມື້ໜຶ່ງ ມື້ລະ 500. ໂອ້ຍ ສອງສາມພັນພຸ້ນແຫຼະ. ເອົາ ເຕີມນ້ຳມັນລົດ ນ້ຳມັນລາງ ຫາໄດ້ 300 ກິນ 500 ຄ່ານ້ຳມັນລົດອີກບາດນີ້ ຄ່າປາກຄ່າທ້ອງອີກ ງ່າຍໆ ພີ່ນ້ອງເອີຍ. ແມ່ FC ຊິວ່າເຈົ້າລວຍ ເຈົ້າລວຍຢູ່ບໍ່? ຫຶ? ເຈົ້າລວຍບໍ່? ຈັກແຫຼະ ຈັກແຫຼະ. ເອົ້າ ເພິ່ນວ່າເຈົ້າລວຍວ່າ ເພິ່ນວ່າຄອບຄົວບ່າວຕຽງຫັ້ນລວຍ ບໍ່ຢາກຊ່ວຍເຫຼືອ. ເຈົ້າລວຍດີບໍ່? ຖາມເຈົ້າແດ່. ລວຍແຫຼະ ລວຍນຳຈິດນຳໃຈນີ້ແຫຼະ. ຂ້ອຍວ່າຂະໜາດລາວຫາຂະໜາດນີ້ ລາວກໍພໍໄດ້ກຸ້ມປາກກຸ້ມທ້ອງ ລາວຫາຈົນບໍ່ໄດ້ຢູ່ເຮືອນຢູ່ຊານນະ. ແຕ່ວ່າລາວລວຍກໍຄືຊິບໍ່ແປກວ່າ ແຕ່ວ່າມັນກໍບໍ່ໄດ້ຖືວ່າລວຍ ພໍຢູ່ພໍກິນເນາະ. ຄົນຢາກເວົ້າຫັ້ນແຫຼະ ພີ່ນ້ອງ. ເຮັດໃດເຂົາກໍເວົ້າຄືເກົ່າ. ເບິ່ງເຮືອນນະ ເບິ່ງເຮືອນ ເບິ່ງມີຮ້ານຄ້າຮ້ານຂາຍຫັ້ນນະ ແບບມີລົດມີລາ ແບບເບິ່ງການແຕ່ງໂຕ ມີເງິນຫັ້ນນະ ເພິ່ນລວຍຫັ້ນນະ. ເບິ່ງເຮົາໂລດ ອັນນ່າ ແບບບາງຄົນແບບເພິ່ນທ້ວງນະ ເຊັ່ນແລ້ວແບບບໍ່ມີໃຜຊ່ວຍເຫຼືອຫຼອກ ຄົນລວຍແລ້ວຫຍັງຊີ້ນະ ເພິ່ນບໍ່ຊ່ອຍບໍ່ຫຍັງຫັ້ນນະ. ເຮົາກໍບໍ່ໄດ້ແມ່ນວ່າໃຫ້ເພິ່ນຊ່ອຍເນາະ ແຕ່ວ່າພື້ນມາເຮົາກໍ ອັນນ່າ ພໍຢູ່ພໍກິນພີ່ນ້ອງເອີຍ. ເຮົາກໍບໍ່ໄດ້ຢາກໄດ້ນະ ສ່ວນຂອງເຮົານະ ກໍຈະມີເພິ່ນຊ່ອຍຄູ່ຊ່ອຍຄົນນີ້ກໍເຮົາກໍດີໃຈແລ້ວເນາະ ບໍ່ໄດ້ວ່າຊ່ອຍບໍ່ຊ່ອຍກໍເຮົາຫາກິນຂອງເຮົາເອງແຫຼະ ວິວເຮົານີ້ແຫຼະພີ່ນ້ອງ ຖ່າຍຢູທູບນັ້ນແຫຼະ. ເຮົາກໍບໍ່ໄດ້ວ່າຫວັງວ່າຂໍເງິນນຳຜູ້ໃຫຍ່ເພິ່ນເນາະ ວ່າມາຊ່ອຍຂ້ອຍແດ່ ຄອບຄົວຂ້ອຍທຸກຍາກ ແບບບໍ່ມີເງິນມີຄຳ ບໍ່ແມ່ນນະພີ່ນ້ອງເອີຍ. ເຮົາກໍຫາກິນນຳວິວ ເຮົາໄປຖ່າຍວິວ ວິວເຮົາຂຶ້ນ ເຮົາກໍໄດ້ເງິນຈາກນັ້ນເນາະ ມາລ້ຽງປາກລ້ຽງທ້ອງ ລ້ຽງຄອບຄົວກໍໄດ້. ເຖິງເພິ່ນຊິໃຫ້ຫຼືບໍ່ໃຫ້ກໍແລ້ວແຕ່ເພິ່ນຫັ້ນນະ ແລ້ວແຕ່ບຸນວາສະໜາເຮົາ. ແຕ່ລວຍວ່າຕິ ເບິ່ງລາວຫຼອດ ບໍ່ໄດ້ຢູ່ເຮືອນຢູ່ຊານ ມີແຕ່ໄປກໍໄປ. ເຮົາແມງອີ່ຫ້ອຍຕົກເນາະ ຫາກເຫັນແມງອີ່ຫ້ອຍນະ. ເນາະ ແສງສະຫວ່າງມາ. ອັນນີ້ຫັ້ນນະ ບືນສ່ອງກັບມາບືນ. ອັນນີ້ ບິນຂຶ້ນແລ້ວ ບິນຂຶ້ນແລ້ວ ບໍ່ໄດ້ເຫັນແຕ່ເຫິງເດ້ແມງອີ່ຫ້ອຍນີ້ເນາະ. ໄປຊະພີ່ນ້ອງເນາະ ຊົງຜົມຜ່ານຢູ່ບໍ່ພີ່ນ້ອງເອີຍ ເມ້ນມາແດ່ເດີເນາະ. ລອງເບິ່ງ ຫຼໍ່ຢູ່ບໍ່ ເທ່ຢູ່ບໍ່ ຜ່ານ ອັນນ່າຫຍັງ AI ຊິຈຳບໍ່ໄດ້ບໍ່ ຫຼືຊິຈຳໄດ້ເນາະ. ແຕ່ວ່າເຮັດຊ່ຳນີ້ຊື່ນັ້ນ ໄດ້ກ່ອນ ໄດ້ ຖ້າເຮົາບໍ່ໃສ່ແວ່ນໄດ້ ໃສ່ແວ່ນວ່າໃຫ້ໄດ້ ວ່າໜ້າມັນບໍ່ໄດ້ປ່ຽນຫຍັງມາກມາຍເດ້. ແຕ່ງອກເລີຍກັນ ງອກແລ້ວກໍກັບຍາວນະ ຍາວລາມກະປີຄືຂ້ອຍຕະກີ້ ຈະໃສ່ແວ່ນເລີຍນະ ແມ່ນເລີຍ ຄົນລະຄົນເລີຍ. ນີ້ຜົມເຈົ້າ ເຈົ້າກໍບໍ່ຢາກມັນນະ ເຈົ້າກໍບໍ່ຕ້ອງໃສ່ແບັກນີ້ນະ ເຮັດຈັ່ງຊີ້ ນີ້ມັນກໍຄືແຫຼະນີ້ ມັນຊິເປັນຫຍັງນີ້? ບໍ່ ເວລາລົມພັດລົມຫຍັງ ມັນກໍອັນນັ້ນຄືເກົ່າໄດ໋. ເວລາຂີ່ລົດນັ້ນນີ້ ມັນລົມພັດ ນ້ຳໜາວນ້ຳຫຍັງ ມັນບໍ່ໄດ້ ມັນລ້ານ ມັນກໍຄືລ້ານ. ອ້າວ ນີ້ນະ ເຈົ້າກໍເຮັດຊົງມ້າອີກນີ້ ມັນກໍເປັນຊົງມ້າໃຫ້ຢູ່ນີ້ນະ. ອັນນີ້ ເອົາ ເວລາ ລົມພັດໄປເຈົ້າກໍຕໍ່ລົງມາ. ອໍ ເຮົາເອົາຂຶ້ນ ເຫັນບໍ່? ເຫັນໄໝ? ຫົວລ້ານຖືກ. ຫົວແຍ່ ເອີ້ນຫົວແຍ່. ຫົວແຍ່ບໍ່? ຖ້າຫົວລ້ານຖືກໄດ້ໝ່ອງໃດ? ຫົວລ້ານຖືກກໍເບິດເລີຍເດ້. ມັນບໍ່ມີຫວ່າງກາງນີ້ເດ້. ມັນຖືກເບິດເລີຍເດ້. ຖືກເບິດເລີຍ. ມັນແຍ່. ມັນແຍ່. ມັນເຮັດຍາກຕົວນັ້ນ ຄືມັນເບິດເດ້. ແຕ່ວ່າອັນນີ້ເຮົາເອົາ ສົມມຸດວ່າມາປູກໃສ່ ທຳນາກໍດຳໃສ່ແຈໆນີ້ນະ ແຈນີ້ ໃຫ້ມັນພໍ ມັນບໍ່ລ້ານໄປ ຢ້ານມັນເບິດຫັ້ນນະພີ່ນ້ອງ ຢ້ານມັນເບິດກໍມັນເປັນຫຍັງດອກ. ຖ້າມັນບໍ່ລາມ ມັນບໍ່ຫຍັງ ກໍນີ້ກໍຢ່າມັນເນາະ. ມັນເບິດນະ ມັນເບິດແທ້ ເອົາລາມໄປ. ມັນກໍຊິບໍ່ລາມແລ້ວຫວາ? ບໍ່ເຫຼືອ ຕະກີ້ບໍ່ໄດ້ຮອດພີ້. ຕະກີ້ຢູ່ຊ່ຳນີ້ໜ້ອຍດຽວໜຶ່ງ. ໄປສັງເກດເບິ່ງ ຈະສັງເກດເບິ່ງແຫຼະ ຄົນເຖົ້າ ໄປເບິ່ງກໍໃນຢູທູບ ດຽວມືແຮ່ງລາມໄປ. ຜົມດົນໜ້ອຍເດ້. ຈະຕົກແລ້ວພີ່ນ້ອງເນາະ. ໄປຊະ ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີເນາະ. ມື້ນີ້ບ່າວຕຽງເພິ່ນມາຍ້ອມຜົມ ເພື່ອວ່າບໍ່ໃຫ້ເອໄອຈັບໜ້າໄວ້ໜ້າໄດ້. ຈັກຊິຊ່ວຍໄດ້ສ່ຳໃດແລ້ວພີ່ນ້ອງເອີຍ. ດຽວພໍ້ກັນຄລິບໜ້າເດີ. ຂອບຄຸນ ຂອບຄຸນເອັຟຊີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງ ຕິດຕາມຮັບຊົມ ທີ່ບໍ່ຂ້າມໂຄສະນາ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ສະບາຍດີ. ຂອບໃຈຫຼາຍໆ.